ເຊຮາຍ ສະບາຍດີທຸກຄົນເນາະ. ດຽວຄລິບນີ້ຈະມາສອນວິທີການຖອນເງິນເດີ້. ສຳລັບລະບົບທັບຄິງເນາະ ເຮົາຕ້ອງມີກະເປົາກ່ອນ ເຖິງຈະສາມາດຖອນເງິນໄດ້ເນາະ. ຄິດວ່າແຕ່ລະຄົນໜ້າຈະໄດ້ຕິດຕັ້ງແລ້ວເນາະ. ຫຼັງຈາກເທເລແກຣມເນາະທຸກຄົນເນາະ ກ່ອນອື່ນໃຫ້ເຮົາເຂົ້າໄປໃນເທເລແກຣມເນາະທຸກຄົນເນາະ ເຂົ້າໄປໃນລະບົບທັບຄິງເນາະ. ກໍຄືປັດຈຸບັນແມ່ນຮອດກຳນົດມື້ຖອນແລ້ວລະເນາະທຸກຄົນເນາະ. ເຮົາກໍຄລິກມາທີ່ເບື້ອງຊ້າຍມືທາງລຸ່ມເນາະ ຄລິກເຂົ້າໄປ. ໂອເຄ ແລ້ວມາເລືອກເອົາໂຕເຄື່ອງກາງເນາະທຸກຄົນເນາະ ໂຕເຄື່ອງກາງທາງເທິງ ຄລິກເຂົ້າໄປ ແລ້ວມັນຈະຂຶ້ນໂຊຢູ່ນີ້ເນາະ. ຖ້າຫາກວ່າຂອງຄົນໃດທີ່ວ່າຮອດກຳນົດຖອນເນາະ ມັນຈະຂຶ້ນໂຊຢູ່ນີ້. ດຽວ ມັນເດ້ງເນາະທຸກຄົນເນາະ ມັນເດ້ງເນາະ. ຄືໂຕນີ້ນີ້ ຢ້ານວ່າຫຼາຍໆຄົນຈະບໍ່ຮູ້ ດຽວຊິອະທິບາຍໂຕນີ້ໜ້ອຍໜຶ່ງ. ຖ້າຫາກວ່າຂອງຄົນໃດເນາະ ທີ່ວ່າມັນເດ້ງແບບນີ້ເນາະທຸກຄົນເນາະ ນີ້ ໃຫ້ເຮົາກອກເອົາລະຫັດໂຕນີ້ເນາະ ກອກເອົາລະຫັດໂຕນີ້ໃສ່. ຖ້າຂອງໃຜເດ້ງແບບນີ້ເນາະ ມາ ດຽວຂໍກອກໃສ່ແປັບໜຶ່ງເດີ້ TBVS ໂອເຄ ຄອນເຟີມ ຄືເກົ່າເລີຍທຸກຄົນ. ຄລິກເຂົ້າມາເບື້ອງລຸ່ມເນາະທຸກຄົນເນາະ ນີ້ ໂຕນີ້ເລີຍ ຄລິກເຂົ້າມາ ແລ້ວກະຄລິກເຂົ້າໄປ ໂຕນີ້ ເຄື່ອງກາງນີ້ ຄລິກເຂົ້າມາ ມັນຈະເຫັນປະມານນີ້ເນາະ. ຂອງຄົນໃດທີ່ວ່າຮອດກຳນົດຖອນເນາະ ມັນຈະຂຶ້ນໂຊຢູ່ນີ້ ນີ້ ມັນຈະຂຶ້ນໂຊຢູ່ນີ້ ເຫັນບໍ່? ແຕ່ຖ້າຫາກວ່າຍັງບໍ່ທັນຮອດກຳນົດຖອນເນາະ ມັນຈະຂຶ້ນໂຊຢູ່ນີ້. ໂຕນີ້ແມ່ນຍັງຮອດອີກປະມານໜຶ່ງມື້ເນາະທຸກຄົນເນາະ ອີກໜຶ່ງມື້ເຖິງຈະສາມາດຖອນໄດ້ ແຕ່ວ່າໂຕນີ້ແມ່ນສາມາດຖອນໄດ້ແລ້ວ. ລະດຽວນີ້ລະບົບມັນອັບເດດມາໃໝ່ເດີ້ ລະບົບມັນອັບເດດມາໃໝ່ ແຕ່ດຽວຊິເຮັດຄລິບສອນຖອນໃຫ້ ວິທີການຖອນ. ຄລິກເຂົ້າໄປ ແລ້ວກະເນັກເນາະທຸກຄົນເນາະ. ໂອເຄ ກົດໂອເຄ. ຖ້າຫາກວ່າເຮົາເຂົ້າຢູ່ໂຕດຽວນີ້ ແຕ່ຂອງຂ້ອຍມັນມີໂຕດຽວເນາະ ກົດໂອເຄ. ໂອເຄ ຖືວ່າຖອນເປັນທີ່ຮຽບຮ້ອຍເນາະທຸກຄົນເນາະ ວິທີການຖອນ. ແລ້ວເຮົາຖອນປຸບ ເຮົາເຂົ້າມາໂຕນີ້ ນີ້ ເຮົາຈະເຂົ້າມາໂຕນີ້ ບໍ່ແມ່ນ ໂຕເທິງເດີ້ ໂຕເທິງເດີ້ ໂຕນີ້ເນາະທຸກຄົນເນາະ ເມື່ອກີ້ໃສ່ຜິດເນາະ. ຄລິກເຂົ້າມາ ແລ້ວມັນຈະຂຶ້ນໂຊຢູ່ນີ້ເນາະ ວ່າມີຢູ່ອັນໜຶ່ງເນາະທຸກຄົນເນາະ ຂ້ອຍມີຢູ່ອັນໜຶ່ງ ທີ່ວ່າຍັງບໍ່ທັນໄດ້ຖອນເນາະ. ວິທີການກໍຄືໃຫ້ເຮົາຄລິກເຂົ້າໄປ ນີ້ ແລ້ວກະ ນີ້ ຄລິກໂຕນີ້ ໂອເຄ ຖອນເປັນທີ່ສຳເລັດຮຽບຮ້ອຍນະທຸກຄົນເນາະ. ດຽວໆ ເຮົາຕ້ອງຄລິກຕົວທາງລຸ່ມກ່ອນນະທຸກຄົນເນາະ ຕ້ອງຄລິກຕົວທາງລຸ່ມກ່ອນ ຕົວນີ້ເນາະ ຄລິກເຂົ້າໄປ ແລ້ວກະຕົວນີ້ ຄລິກເຂົ້າໄປ. ໂອເຄ ສຳເລັດເນາະທຸກຄົນເນາະ ວິທີການຖອນງ່າຍໆເນາະທຸກຄົນເນາະ. ປະມານນີ້ເນາະທຸກຄົນເນາະ ວິທີການຖອນ. ຕອນນີ້ແມ່ນເງິນຂຶ້ນແລ້ວເດີ້ ເງິນມັນຂຶ້ນເນາະ. ເຮົາຕ້ອງຄລິກຕົວນີ້ເດີ້ ບາດສຸດທ້າຍເນາະ ເຮົາຈະຖອນ. ຖ້າວ່າຂອງຄົນໃດມີຈັກອັນກະຄລິກຈັກອັນເນາະ. ດຽວຊິອະທິບາຍກ່ຽວກັບລະບົບມັນກ່ອນເນາະ ດຽວຊິອະທິບາຍກ່ຽວກັບລະບົບມັນໜ້ອຍໜຶ່ງກ່ອນ ແລ້ວຊິໄປຂັ້ນຕອນຕໍ່ໄປເນາະ. ລະບົບຂອງມັນກໍຄືມັນໄດ້ອັບເດດມາໃໝ່ເນາະ ກໍຄືເຮົາສາມາດເຂົ້າແພັກເກດໄດ້ແບບນີ້ເນາະທຸກຄົນເນາະ. ນີ້ ດຽວຊິອະທິບາຍລະອຽດຄ່າວໆໃຫ້ ຄລິກເຂົ້າມາ. ດຽວນີ້ແມ່ນຈະໃຫ້ເຂົ້າເປັນອັດຕະໂນມັດເນາະ ອັດຕະໂນມືບໍ່ມີແລ້ວດຽວນີ້ນະ ມີແຕ່ອັດຕະໂນມັດ. ຄືຄລິກເຂົ້າມາຕົວນີ້ ວິທີການຝາກຄລິບກ່ອນເນາະ. ຄລິກເຂົ້າມາ ຈະຖືກຢູ່ 6,000 ເພັດເນາະ ຖ້າໄລ່ເປັນຫຼຽນທອນກໍຈະຖືກຢູ່ປະມານ 40 ທອນເນາະທຸກຄົນເນາະ. ເຮົາກໍຄືເກົ່າເລີຍ ຄືກັນກັບໂຕຄລິບສອນຝາກຄລິບແລກເລີຍ. ຄລິກເຂົ້າມາ ແຕ່ວ່າຕົວນີ້ແມ່ນຈະບໍ່ພໍເດີ້ ເພາະວ່າມັນໃຊ້ຢູ່ 6,000 ນະ ແຕ່ຂອງຂ້ອຍມີຢູ່ 2,000. ໂອເຄ ລະວິທີການຖອນເຂົ້າໄປໃນກະເປົາເດີ້ ຖອນເຂົ້າໄປໃນກະເປົາຕົວນີ້ ນີ້ ຖອນເຂົ້າມາກະເປົາຕົວນີ້ນີ້ ເຮົາຕ້ອງເຂົ້າມາໃນກະເປົາ. ດຽວຣີເຊັດແປັບໜຶ່ງ. ໂອເຄ ຕອນນີ້ຂ້ອຍມີຢູ່ 14 ທອນເດີ້ ຕົວນີ້ເນາະ ມີຢູ່ 14 ທອນ. ດຽວຊິມາຖອນໃຫ້ເບິ່ງເນາະທຸກຄົນເນາະ ເບິ່ງແບບສົດໆເລີຍ. ແລ້ວກະເຂົ້າມາຕົວຖອນເນາະທຸກຄົນເນາະ ເຂົ້າມາຕົວນີ້. ໂອເຄ ເຮົາກົດຈຳນວນເງິນທີ່ວ່າເຮົາຈະຖອນເນາະ ເຣດປັດຈຸບັນກໍຄື 100 ທອນເນາະ 100 ເພັດເນາະທຸກຄົນເນາະ ຂໍອະໄພເນາະ 100 ເພັດຈະຖືກຢູ່ 1 ທອນເນາະທຸກຄົນເນາະ 100 ເພັດຈະຖືກຢູ່ 1 ທອນ ກໍຄື 1,000 ເພັດກໍຈະຖືກຢູ່ 10 ທອນ 2,000 ເພັດກໍຈະຖືກຢູ່ 20 ທອນ. ມາ ດຽວຊິບໍ່ຖອນຫຼາຍເນາະທຸກຄົນເນາະ ດຽວຊິຖອນຈັກປະມານ 200 ໃຫ້ເບິ່ງເນາະ ຖອນ 200 ເນາະ ເພາະວ່າບໍ່ຢາກຈະຖອນຫຼາຍ ເສຍດາຍ. ໂອເຄ ແລ້ວກະກົດຖອນເລີຍທຸກຄົນ ກົດຖອນເລີຍ ກົດໂອເຄແນ່ເນາະ. ໂອເຄ ຖືວ່າຖອນເປັນທີ່ສຳເລັດຮຽບຮ້ອຍເນາະທຸກຄົນເນາະ. ແລ້ວດຽວເພຈເຮົາຈະລົງນີ້ ເຫັນບໍ່? ເພຈເຮົາລົງລະ ຍັງຢູ່ 1800 ເມື່ອກີ້ 2000 ເນາະ. ຂ້ອຍຖອນໄປ 200 ເນາະ. ໂອເຄ ແລ້ວກະເຂົ້າມາເບິ່ງຢູ່ໃນກະເປົາໂຕນີ້ເນາະ 14 ທອນເນາະ. ດຽວລໍຖ້າແປັບໜຶ່ງເດີ ລໍຖ້າແປັບໜຶ່ງ ມັນຈະເຫັນເງິນເຂົ້າເນາະ ມັນຈະເຂົ້າມາເປັນຫຼຽນທອນເລີຍເດີ. ສຳລັບກຳໄລ ຫຼືວ່າຄ່າແນະນຳອີ່ຫຍັງຕ່າງໆເນາະ ເວລາທີ່ມັນຂຶ້ນມາ ມັນຈະຂຶ້ນມາເປັນທອນເບິດເນາະ ມັນຈະກັບມາເປັນທອນ ມັນຈະບໍ່ໄດ້ກັບມາເປັນ USDT ເດີ ມັນຈະກັບມາເປັນທອນ. ຂໍ້ດີຂອງການກັບມາເປັນທອນເນາະ ກໍຄືເວລາທີ່ລາຄາທອນມັນຂຶ້ນ ເຮົາກໍຈະໄດ້ເງິນ ແຮງຈະໄດ້ຫຼາຍເນາະທຸກຄົນເນາະ. ດຽວລໍຖ້າແປັບໜຶ່ງເດີ. ກະມີແຕ່ລໍຖ້ານະ ປະມານ 1 ເຖິງ 2 ນາທີຈະເຫັນເງິນເຂົ້າເນາະທຸກຄົນເນາະ. ດຽວລໍຖ້າແປັບໜຶ່ງ ປະມານ 1 ເຖິງ 2 ນາທີຈະເຫັນເງິນເຂົ້າ ກະປະມານນີ້. ສຳລັບວິທີການເອົາເຂົ້າໄປຂາຍ ວິທີການຂາຍຫຼຽນທອນ ກະມີແຕ່ໂອນອອກ Binance ເນາະທຸກຄົນເນາະ ຫຼືວ່າຈະໂອນເຂົ້າກະເປົາຕົວໃດກໍໄດ້ ໂອນໄປຫາກະເປົາທີ່ວ່າເຮົາຢາກຈະຂາຍ ຢ່າງເຊັ່ນ Binance OKX ບໍເນາະ. ຄືກັນ ນີ້ກົດຕົວນີ້ ແຕ່ດຽວຂ້ອຍຈະບໍ່ຂາຍເດີ ເພາະຂ້ອຍຢາກຈະສະສົມເນາະ. ແລ້ວກະເອົາ QR code ເນາະທຸກຄົນເນາະ QR code ມາວາງໃສ່ຕົວນີ້ເນາະທຸກຄົນເນາະ ຂໍອະໄພເນາະ QR code ມາວາງໃສ່ຕົວນີ້ ຫຼືວ່າເຮົາຊິເອົາເປັນລິງກໍໄດ້ ຖ້າເອົາເປັນລິງກໍມາວາງໃສ່ຕົວນີ້. ເຮົາກະເອົາລິງມາວາງໃສ່ ແຕ່ຕົວນີ້ບໍ່ແມ່ນນະ ຕົວນີ້ບໍ່ແມ່ນລິງມັນ ວາງໃສ່ແລ້ວກະກົດຈຳນວນເງິນທີ່ວ່າເຮົາຢາກຈະຖອນເນາະ ຢ່າງເຊັ່ນ 13 ທອນ ແລ້ວກະກົດຖອນເລີຍເນາະທຸກຄົນເນາະ ກົດລິງໃສ່ແລ້ວກະກົດຖອນ ປະມານນີ້ເນາະທຸກຄົນເນາະ ວິທີການຖອນ. ແຕ່ວ່າຂ້ອຍຈະຍັງບໍ່ທັນຖອນເນາະ ເພາະວ່າບໍ່ຢາກຈະຖອນ ຢາກຈະເກັບທອນເອົາໄວ້ນະ ເພາະວ່າລາຄາມັນມີໂອກາດທີ່ວ່າຈະຂຶ້ນສູງຫຼາຍເນາະ. ສຳລັບຄລິບນີ້ກະຈະມີປະມານນີ້ເນາະທຸກຄົນເນາະ ດຽວເຈີກັນ EP ຕໍ່ໄປເນາະ ບາຍບາຍເນາະ.